ກເລງໂຕ. ມື້ນີ້ຈະພາໄປຈວດພິຊຊາ ຂອບຟູໆ ອົບມາໃໝ່ໆ ຮ້ອນໆ ກິ່ນຫອມໆ. ເປັນອີກໜຶ່ງຮ້ານແຊບທີ່ຢາກໃຫ້ທຸກຄົນໄດ້ໄປລອງຊິມນຳກັນ. ຄູ່ຮັກນັກເລງຕອນຂອບພູມໃຈສະເໜີ ຮ້ານແອໄບ. ຮ້ານເພິ່ນນີ້ບໍ່ນ້ອຍ ແລະກະບໍ່ໃຫຍ່ ແຕ່ວ່າອໍເດີບໍ່ຂາດສາຍເລີຍເດີ. ແລະຖ້າຖາມວ່າຮ້ານນີ້ມີຫຍັງດີ ກໍຕາມນີ້ເລີຍ. ແປ້ງພິຊຊາທີ່ມີຄວາມບາງນຸ້ມກຳລັງດີ. ເພິ່ນຈະເຮັດ ແລະ ອົບສົດໃໝ່ຕາມອໍເດີເທົ່ານັ້ນ. ແອດໄປຢືນເບິ່ງເພິ່ນອົບຢູ່ໜ້າເຕົານີ້ເປັນຕາແຊບ ຕາແຊບອີ່ພໍ່ອີ່ແມ່ເອີຍ. ຂອບພິຊຊາເພິ່ນກະຟູໆ ຍົວະນ້ຳລາຍຄັກກະໂດ. ນອກຈາກທີ່ວ່າມາແລ້ວ ທາງຮ້ານເພິ່ນກໍຍັງມີອາຫານອີກຫຼາກຫຼາຍເມນູເລີຍເດີ. ລາຄາກໍສົມເຫດສົມຜົນ ຢ່າງເຊັ່ນປີກໄກ່ທອດ ຈານນີ້ແມ່ນສະຫຼັດປູຊິໂຕ ພິຊຊາຖາດນີ້ແມ່ນເປບໂປໂຣນີ ຕໍ່ດ້ວຍພິຊຊາສະໄປຊີນູຈາ ມັກກະໂຣນີພາສຕາກໍເປັນຕາແຊບຄັກ ແລະ ປິດທ້າຍດ້ວຍຂອງຫວານ ແອໄບນູເທລາ ເປັນອີກໜຶ່ງເມນູທີ່ທາງຮ້ານແນະນຳ. ຂໍຣີວິວຕາມຄວາມມັກສ່ວນຕົວເດີ. ພິຊຊາຮ້ານເພິ່ນມີຄວາມບາງນຸ້ມກຳລັງດີ ແປ້ງບໍ່ໜັກຈົນເກີນໄປ ກິນໄດ້ແບບເລື້ອຍໆ ແຖມຊອສທີ່ທາມາກັບແຜ່ນພິຊຊາກໍຄືເຂັ້ມຂຸ້ນດີເລີຍ. ແລະ ສຳລັບປີກໄກ່ຈານນີ້ ຈະຊຸ່ມຊ່ຳມາດ້ວຍຊອສສູດພິເສດຂອງທາງຮ້ານ ລົດຊາດກໍຈະມີຄວາມສົ້ມໆ ນົວໆ ນິດໆ ເດີ. ຫຼືຈະເປັນອາຫານຢ່າງອື່ນກໍຄືແຊບເປັນເອກະລັກ. ພາເດັກໆມາຊິມນຳ ເພິ່ນບອກວ່າຖືກໃຈ. ຂໍແນະນຳເລີຍເດີ ຮ້ານແອໄບເປີດບໍລິການທຸກມື້ ຕັ້ງແຕ່ 11 ໂມງເຊົ້າຈົນຮອດ 10 ໂມງແລງ. ຮ້ານແມ່ນຕັ້ງຢູ່ບ້ານຊຽງຍືນ ໃກ້ກັບສຳນັກງານໃຫຍ່ BCEL ແຄມຂອງ. ຖ້າເປັນມື້ທຳມະດາລູກຄ້າກໍຈະຫຼາຍແດ່. ດີແທ້ແອດແນະນຳເປັນເສົາອາທິດເດີ ພາລູກພາຫຼານມາກິນໄດ້ສະບາຍເລີຍ. ຢາກຈະມາສັ່ງໜ້າຮ້ານກໍໄດ້ ຫຼືຈະສັ່ງຜ່ານແອັບສົ້ມ ແລະ ແອັບຈຳປາກໍມີນະຈ້າ.